Nyob zoo ib tsoom niam txiv kwv tij neej tsa txhua leej txhua tus, tsis hais tus nyob deb los yog nyob ze, tus nyob lub teb chaws twg los puav leej yog peb ib tsoom Hmoob, peb ib tsoom phooj ywg txhua leej txhua tus. Yog li ntawd hnub no kuv muaj ib qho xov xwm tshiab tshiab yuav coj los tham rau peb sawv daws tau paub thiab peb sawv daws tau saib. Xws li nyob rau hnub no kuj yog hnub tim 27 lub 3 hlis ntuj xyoo 2019. Hnub no kuj yog ib hnub uas muaj phaj nyub los yog hais tias muaj huab cua loj hlob kawg nkaus li. Yog li ntawd lub sij hawm sam sim ntawd kuv kuj yog ib tug tub kawm nyob rau hauv maj ham lais heej xaj los yog hais tias nyob rau Mos Xos, nyob rau teb chaws Nplog los yog teb chaws Laus no. Yog li ntawd peb tab tom mus lua tab sis mas kuj muaj phaj nyub los loj kawg li. Lub sij hawm ntawd kuj muaj tus ntog los kuj muaj, tus mus khawm ncej los kuj muaj. Yog li ntawd kuv yuav coj peb mus saib seb nws ho txaus ntshai npaum li cas thiab. Vim rau qhov nws kuj muaj kev puas tsuaj ntau tsav ntau yam nyob rau lub sij hawm ntawd, fais los kuj tuag thiab tsis tas li ntawd muaj paj hmab paj ntoo, paj av paj cua kuj los hlob kawg nkaus li. Yog li ntawd kuv yuav coj peb mus saib tau. Nyob zoo ib tsoom phooj ywg txhua leej txhua tus, hnub no kuv tuaj pib peb npas Diaj Mos Xos no. Ib pliag saum toj no kuv mam li thaij rau peb sawv daws tau saib. ຂໍປະຊາສຳພັນອີກເທື່ອໜຶ່ງ Seb zoo li cas. ສຳລັບນັກສາວຖືປ້າຍຍັງຄະນະກະເສດສາດມາຮອດໄດ້ຍັງ ຄະນະກະເສດສາດເນາະ Xyoo 2010 ແລ້ວກະຄະນະຊັບພະຍາກອນນ້ຳໄດ້ມາຮອດແລ້ວບໍ່ ນັກສາວຖືປ້າຍ ເຊັກເບິ່ງນາມຄົນຂອງຕົວເອງເດີ. ຄະນະທີສາມ Pib kila Mos Xos Thai pi 2018 ເດີ ມ່ວນຫຼາຍຄົນເດີ. ໃນສະໜາມກິລາກາງ ມຊ ເຮົານີ້ແຫຼະນະ ຄະນະໜຶ່ງຫັ້ນແມ່ນຈັດ ເອົາ ເຊີນເລີຍ ເຊີນເລີຍເນາະ ນັກສຶກສາຄ່ອຍໆເຄື່ອນໄປ. ຮ້ອນແທ້ ຮ້ອນວ່າ ກຳລັງໄປຈັດແຖວເດີ ຕາມແຕ່ລະຄະນະ. ຄະນະທຳອິດແມ່ນຄະນະກະເສດສາດ, ຄະນະທີສອງແມ່ນຄະນະວິທະຍາສາດສັງຄົມ ແລະ ຄະນະຕໍ່ໄປແມ່ນຄະນະສຶກສາສາດ, ຄະນະສະຖາປັດຕະຍະກຳສາດ, ຄະນະເສດຖະສາດ ແລະ ບໍລິຫານທຸລະກິດ, ຄະນະວິທະຍາສາດສິ່ງແວດລ້ອມ, ຄະນະ ເຫັນຮອດ ໂອ້ ເຫັນຮອດປະເສື້ອເລີຍເນາະ. ເພາະສະນັ້ນ ເສື້ອຂອງພວກເຮົາ ກອງກຳລັງແມ່ນອອກມາຈັດຢູ່ທາງແລ່ນພີ້ເດີເນາະ ໄປຢູ່ທາງຮົ່ມພຸ້ນມັນອັນນັ້ນນະເນາະ ຢາກໃຫ້ຈັດເປັນລະບຽບຢູ່ທາງແລ່ນພີ້ເລີຍ. ແມ່ນຄະນະກະເສດສາດ, ນາງສາວຖືປ້າຍ ນາງເມດຕາ ສີພົມມາ ອາຍຸ 21 ປີ ຮຽນຢູ່ພາກວິຊາເສດຖະກິດກະສິກຳ ແລະ ເຕັກໂນໂລຊີອາຫານ. ຖືທຸງໂດຍ ທ້າວນິຍົມ ແກ້ວວິຈິດ ອາຍຸ 21 ປີ ຈາກພາກວິຊາສັດຕະວະແພດ ປີທີສອງ. ຄະນະກະເສດສາດໄດ້ສ້າງຕັ້ງຂຶ້ນໃນປີ 1975. ເມືອງປັນຍາໄລ ອາຍຸ 21 ປີ ຈາກພາກວິຊາການເມືອງ ແລະ ບໍລິຫານທຸລະກິດ. ຄະນະວິທະຍາສາດສັງຄົມສ້າງຕັ້ງຂຶ້ນໃນວັນທີ 20 ມິຖຸນາ ປີ 2000. ປັດຈຸບັນນີ້ມີນັກສຶກສາທັງໝົດ 2,100 ຄົນ, ຍິງ 1,334 ຄົນ, ປະກອບມີຫ້າພາກວິຊາຄື ພາກວິຊາສັງຄົມສົງເຄາະ ແລະ ການພັດທະນາ, ພາກວິຊາພູມິສາດ ແລະ ສາລະສົນເທດ, ພາກວິຊາປະຫວັດສາດ ແລະ ບູຮານວິທະຍາ, ພາກວິຊາການເມືອງ ແລະ ບໍລິຫານທຸລະກິດ, ພາກວິຊາການທ່ອງທ່ຽວ ແລະ ການໂຮງຮຽນ. ຄຳຂວັນຂອງຄະນະແມ່ນ ຄິດດີ ມີວິໄນ ໃສ່ໃຈການສຶກສາ ມຸ່ງໝັ້ນພັດທະນາສັງຄົມ. ໃນປີນີ້ ສົ່ງນັກກິລາເຂົ້າຮ່ວມແຂ່ງຂັນທັງໝົດຫ້າປະເພດກິລາຄື ບາເຕະຊາຍ, ຟຸດບອນຊາຍ, ບານສົ່ງຍິງຊາຍ, ກະຕ້ອຍິງຊາຍ, ເປຕັງທີມຍິງທີມຊາຍ ແລະ ທີມປະສົມ. ແລະ ດ້ວຍລຳດັບຕໍ່ໄປແມ່ນຄະນະສຶກສາສາດ, ນາງສາວຖືປ້າຍ ນາງເພັດສຸດາລັດ ຄຸນຊານາ ອາຍຸ 22 ປີ ຈາກພາກວິຊາຄູພາສາຕ່າງປະເທດປີທີ 3 ຖືທຸງໂດຍ ທ້າວ ວິລັນ ໄຊຍະວົງ ອາຍຸ 22 ປີ ຈາກພາກວິຊາພູມວິທະຍາສາດທຳມະຊາດປີທີ 3. ຄະນະສຶກສາສາດໄດ້ສ້າງຕັ້ງຂຶ້ນໃນວັນທີ 5 ພະຈິກ ປີ 1996. ຄະນະສຶກສາສາດແມ່ນມາຈາກມະຫາວິທະຍາໄລສາງຄູວຽງຈັນ ປະກອບມີຫົກພາກວິຊາຄື ພາກວິຊາພູມວິທະຍາສາດການສຶກສາ, ພາກວິຊາຄູພາສາຕ່າງປະເທດ, ພາກວິຊາພູມວິທະຍາສາດທຳມະຊາດ, ພາກວິຊາພູມວິທະຍາສາດສັງຄົມ, ພາກວິຊາບໍລິຫານການສຶກສາ ແລະ ພາກວິຊາພາສາລາວວັນນະຄະດີ. ປັດຈຸບັນມີນັກສຶກສາທັງໝົດ 1,472 ຄົນ, ຍິງ 860 ຄົນ. ຄຳຂວັນຂອງຄະນະດັ່ງກ່າວແມ່ນ ຄູສ້າງຄົນ, ຄົນສ້າງຊາດ, ສຶກສາສາດສ້າງຄູ ແລະ ໃນປີນີ້ແມ່ນໄດ້ສົ່ງນັກກິລາເຂົ້າຮ່ວມແຂ່ງຂັນຫ້າປະເພດກິລາຄື ບານເຕະຊາຍ, ບານສົ່ງຍິງຊາຍ, ກະຕ້ອຍິງຊາຍ, ເປຕັງຍິງຊາຍ ແລະ ແລ່ນລານ. ແລະ ຕາມມາດ້ວຍກ້ອນກຳລັງຂອງຄະນະສະຖາປັດຕະຍະກຳສາດ, ນາງສາວຖືປ້າຍ ນາງຈະເລີນສີ ພານາລາດ ອາຍຸ 18 ປີ ຈາກພາກວິຊາວິທະຍາການອາຊານປີທີ 1 ຖືທຸງໂດຍ ທ້າວ ຄຳສຸກ ຄຳດີ ມາເດີ ມາເດີ ອາຍຸ 18 ປີ ຈາກພາກວິຊາວິທະຍາການອາຊານປີທີ 1. ຄະນະສະຖາປັດຕະຍະກຳສາດສ້າງຕັ້ງຂຶ້ນໃນປີ 2006 ປະກອບມີສີ່ພາກວິຊາຄື ພາກວິຊາສະຖາປັດຕະຍະກຳສາດ, ພາກວິຊາວິທະຍາການອາຄານ, ພາກວິຊາສະພາບແວດລ້ອມທາງເມືອງ ແລະ ພາກວິຊາອອກແບບຜະລິດຕະພັນ ແລະ ຕົກແຕ່ງ. ປັດຈຸບັນນີ້ມີນັກສຶກສາທັງໝົດ 108 ຄົນ, ຍິງ 223 ຄົນ. ຄຳຂວັນຂອງຄະນະແມ່ນ ຄິດຢ່າງສ້າງສັນ, ຮຽນຮູ້ທຽບທັນຍຸກທັນສະໄໝ, ສ້າງເມືອງສີວິໄລອັດສະລິຍະດ້ວຍມືຂອງເຮົາ. ໃນປີນີ້ສົ່ງນັກກິລາເຂົ້າຮ່ວມແຂ່ງຂັນທັງໝົດ 65 ຄົນ, ມີຫ້າປະເພດກິລາເຂົ້າຮ່ວມແຂ່ງຂັນຄື ບານເຕະຊາຍ, ຟຸດຊອລຊາຍ, ບານສົ່ງຊາຍ, ກະຕ້ອຊາຍ, ເປຕັງທີມຍິງທີມຊາຍ ແລະ ທີມປະສົມ. ແລະ ກ້ອນກຳລັງຕໍ່ໄປແມ່ນຄະນະເສດຖະສາດ ແລະ ບໍລິຫານທຸລະກິດ. ນາງສາວຖືປ້າຍ ນາງ ມອນທີນາ ສຸດທິດາ ອາຍຸ 20 ປີ ຈາກພາກວິຊາບໍລິຫານທຸລະກິດປີທີ 2 ຖືທຸງໂດຍ ທ້າວ ວັນຄຳ ຈັນເພັງໄຊ ອາຍຸ 21 ປີ ຈາກພາກວິຊາບໍລິຫານທຸລະກິດປີທີ 3. ຄະນະເສດຖະສາດ ແລະ ບໍລິຫານທຸລະກິດ ໄດ້ສ້າງຕັ້ງຂຶ້ນໃນປີ 1995. ປັດຈຸບັນມີນັກສຶກສາທັງໝົດ 2,747 ຄົນ, ຍິງ 1,798 ຄົນ, ປະກອບມີຫ້າພາກວິຊາຄື ພາກວິຊາເສດຖະສາດ, ພາກວິຊາການຄ້າ, ພາກວິຊາບໍລິຫານທຸລະກິດ, ພາກວິຊາການເງິນ, ການທະນາຄານ ແລະ ພາກວິຊາບັນຊີ. ຄຳຂວັນຂອງຄະນະແມ່ນ ສຶກສາດີ, ມີວິໄນ, ໃສ່ໃຈຄົ້ນຄວ້າວິທະຍາສາດ, ສາມາດພັດທະນາເສດຖະກິດ, ຄິດກ້າວໄກສູ່ສາກົນ. ແລະ ໃນປີນີ້ແມ່ນໄດ້ສົ່ງນັກກິລາເຂົ້າຮ່ວມແຂ່ງຂັນຫ້າປະເພດກິລາຄື ບານເຕະຊາຍ, ບານສົ່ງຍິງຊາຍ, ກະຕ້ອຊາຍ, ເປຕັງທີມຍິງທີມຊາຍ ແລະ ທີມປະສົມ ແລະ ພ້ອມດຽວກັນນັ້ນກໍຍັງມີແລ່ນລານ. ແລະ ຕາມມາດ້ວຍກ້ອນ ຫຼັກສູດປະລິນຍາໂທມີສອງສາຂາຄື ສາຂາວາງແຜນຄຸ້ມຄອງສິ່ງແວດລ້ອມໂຄງການ, ສາຂາມົນລະພິດສິ່ງແວດລ້ອມ ແລະ ການປ້ອງກັນ. ແລະ ປັດຈຸບັນນີ້ມີນັກສຶກສາທັງໝົດ 755 ຄົນ, ຍິງ 461 ຄົນ. ຄຳຂວັນຂອງຄະນະແມ່ນ ຄິດຮອດຟ້າ, ຄົ້ນຄວ້າທົ່ວຈັກກະວານ, ປະຕິບັດການໃນພື້ນທີ່, ສ້າງສິ່ງທີ່ແຕກຕ່າງ, ມຸ່ງໝາຍ ຊີບປຸງແຕ່ງໄມ້, ພາກວິຊາຈັດສັນຄຸ້ມຄອງປ່າໄມ້, ພາກວິຊາຈັດສັນແຫຼ່ງນ້ຳ ແລະ ວາງແຜນນຳໃຊ້ທີ່ດິນ, ພາກວິຊາທ່ອງທ່ຽວ ແລະ ອະນຸລັກທຳມະຊາດ, ພາກວິຊາປ່າໄມ້ຊຸມຊົນ ແລະ ພັດທະນາຊົນນະບົດ. ປັດຈຸບັນມີນັກສຶກສາທັງໝົດ 1,045 ຄົນ, ຍິງ 478 ຄົນ. ຄຳຂວັນຂອງ ທີ່ປະສົງ ແລະ ແລ່ນຫຼາຍ. ແລະ ຄົນກຳລັງຕໍ່ໄປແມ່ນຄະນະວິທະຍາສາດປ່າໄມ້ ນາງສາວຖືປ້າຍ ນາງພອນສະຫວັນ ໂພທິສັດ ອາຍຸ 20 ປີ ຮຽນຢູ່ພາກວິຊາຈັດສັນຄຸ້ມຄອງປ່າໄມ້ ປີທີ 3. ສຶກສາທິການ ແລະ ກິລາ ສ້າງຕັ້ງມາເປັນຄະນະນິຕິສາດ ແລະ ລັດຖະສາດ ມະຫາວິທະຍາໄລແຫ່ງຊາດ ປະກອບມີຫ້າພາກວິຊາຄື ພາກວິຊາກົດໝາຍແພ່ງ, ພາກວິຊາກົດໝາຍອາຍາ, ພາກວິຊາພົວພັນສາກົນ, ພາກວິຊາກົດໝາຍທຸລະກິດ. ຍິງ 41 ຄົນ ລວມມີສີ່ພາກວິຊາຄື ພາກວິຊາສາທາລະນະສຶກສາ, ພາກວິຊາສັງຄົມ, ພາກວິຊາວິທະຍາສາດການກິລາ, ພາກວິຊາບໍລິຫານການກິລາ. ຄຳຂວັນຂອງຄະນະແມ່ນ ສ້າງຄວາມເປັນເລີດທາງດ້ານການກິລາ, ມີນັກກິລາແຫ່ງຊາດ, ມີວິທະຍາສາດທັນສະໄໝ, ມີວິໄສທັດກວ້າງໄກ ຮັບໃຊ້ສັງຄົມ. ໃນປີນີ້ ສົ່ງນັກກິລາເຂົ້າຮ່ວມແຂ່ງຂັນທັງໝົດ 130 ຄົນ ມີຫົກປະເພດກິລາຄື ບານເຕະຍິງຊາຍ, ຖືກສອງຊາຍ, ບານສົ່ງ. Nyob zoo ib tsoom phooj ywg txhua leej txhua tus, hnub no peb tuaj xaus kij laj mos xaus thaj ib xyoos ob xyoo 2018 no, tab sis hnub no kuj muaj qhov nyuaj thiab, lawv cua los loj kawg nkaus li. Kuj muaj paj av xwb, nplooj xyoob nplooj ntoo mas ya tsis nyiab xwb. Loj kawg kiag li, peb kuj coob kawg kiag thiab, txog pas leej thiab.